ຂໍ້ຄວາມນີ້ແມ່ນສຳລັບທຸກຄົນຜູ້ທີ່ຮູ້ສຶກເມື່ອຍລ້າ ຫຼື ຮູ້ສຶກໝົດຫົນທາງໃນຊີວິດ. ພະວິນຍານບໍລິສຸດຜູ້ຊົງໃຫ້ເຮົາອິດສະຫຼະພາບ. ອິດສະຫຼະພາບນີ້ພວກເຮົາຫາໄດ້ພຽງແຕ່ໃນພະເຢຊູ. ດ້ວຍພະນາມຊື່ພະເຢຊູ, ພວກເຮົາສາມາດຖືກປົດປ່ອຍຈາກຄວາມບາບ, ຄວາມເຈັບປວດ, ສິ່ງເສບຕິດ, ການຜິດສິນທຳທາງເພດ, ຄວາມເຈັບປ່ວຍໃນຈິດໃຈ, ການທໍລະຍົດ, ການໝົກໝຸ່ນແຕ່ກັບຄວາມສຳເລັດ. ສ່ວນຕົວສຳລັບຂ້ອຍເຫັນວິນຍານຊົ່ວເປັນເວລາ 7 ປີ. ໃນເວລານັ້ນ, ມີຄົນໜຶ່ງໃນຄອບຄົວຂ້ອຍໄດ້ປ່ວຍເປັນພະຍາດທີ່ບໍ່ສາມາດປົວໃຫ້ຫາຍໄດ້. ທຸກໆຄືນມີວິນຍານຊົ່ວສອງໂຕມາເຮືອນຂອງເຮົາ ແລະ ໃນຕອນນັ້ນຂ້ອຍກໍຢ້ານຫຼາຍ. ແຕ່ຫຼັງຈາກ 7 ປີ, ວັນໜຶ່ງພະເຢຊູຊົງປົດປ່ອຍໃຫ້ເປັນອິດສະຫຼະ, ເພາະວ່າຂ້ອຍເຂົ້າໃຈກ່ຽວກັບສອງຢ່າງ ແລະ ຂ້ອຍກໍບອກສິ່ງເຫຼົ່ານັ້ນໃຫ້ພະເຢຊູຈາກຫົວໃຈຂອງຂ້ອຍ. ທີໜຶ່ງ, ຊີວິດຂອງຄົນທີ່ຂ້ອຍຮັກແມ່ນໄດ້ຂຶ້ນກັບຂ້ອຍ, ແຕ່ຢູ່ໃນພະຫັດຂອງພະເຢຊູ. ທີສອງ, ຜູ້ໃດກໍຕາມທີ່ເຊື່ອໃນພະເຢຊູ, ແສງສະຫວ່າງໄດ້ເຂົ້າສູ່ຫົວໃຈຜູ້ນັ້ນ ແລະ ຢູ່ກັບຜູ້ນັ້ນຕະຫຼອດ. ຂ້ອຍກໍເຂົ້າໃຈວ່າວິນຍານຊົ່ວກຳລັງຫຼອກລວງຂ້ອຍ ແລະ ຕັ້ງແຕ່ວັນນັ້ນຂ້ອຍຢຸດຄິດກ່ຽວກັບມັນ ແລະ ກາຍເປັນອິດສະຫຼະ. ອົງພະຜູ້ເປັນເຈົ້ານັ້ນແມ່ນພະວິນຍານ ແລະ ທີ່ໃດມີພະວິນຍານຂອງອົງພະຜູ້ເປັນເຈົ້າຢູ່ນຳ, ທີ່ນັ້ນກໍເສລີພາບ. ພະເຢຊູເປັນແສງສະຫວ່າງ ແລະ ພະອົງຊົງເປັນພະວິນຍານຜູ້ທີ່ປົດປ່ອຍໃຫ້ເປັນອິດສະຫຼະ. ແລະ ເມື່ອເຮົາຕ້ອນຮັບເອົາພະອົງເປັນພະຜູ້ໄຖ່ ແລະ ກະສັດເຂົ້າສູ່ຫົວໃຈຂອງເຮົາ, ຮ່າງກາຍຂອງເຮົາກໍກາຍເປັນພະວິຫານທີ່ພະວິນຍານບໍລິສຸດສະຖິດຢູ່ນຳ. ແລະ ຈາກທີ່ນັ້ນພວກມຸ່ງໄປທາງໜ້າດ້ວຍອິດສະຫຼະພາບທີ່ແທ້ຈິງ. ຂ້ອຍຫວັງແທ້ໆວ່າທຸກໆຄົນຈະຕ້ອນຮັບພະເຢຊູ ແລະ ໄດ້ຮັບອິດສະຫຼະພາບ ແລະ ພວກເຮົາຈະພົບກັນອີກຄັ້ງໃນຟ້າສະຫວັນ.